ປະໂຫຍກເດັດທີ່ເຈົ້າຂອງພາສາມັກໃຊ້ກັນເນາະ. ຈົ່ງເອົາປະໂຫຍກເຫຼົ່ານີ້ໄປຝຶກ ໄປນຳໃຊ້ໄດ້ເລີຍນະ. ພະຍາຍາມຝຶກອອກສຽງຖືກຕ້ອງຕາມອາຈານເລີຍເດີ. ໂອເຄ ເລີ່ມກັນເລີຍ. ປະໂຫຍກທີໜຶ່ງ This is for you. This is for you. This is for you ແປວ່ານີ້ສຳລັບເຈົ້າເດີ. ອັນນີ້ຈະເປັນແບບວ່າ ຄ້າຍກັບວ່າເຮົາໃຫ້ຂອງຂວັນເຂົາເຈົ້າເນາະ ຫຼືວ່າເຮົາຊິເວົ້າວ່າ ອັນນີ້ເດີຂອງເຈົ້າເດີ ແບບນີ້ກໍໄດ້ເນາະ. ຕໍ່ໄປປະໂຫຍກທີສອງເວົ້າວ່າ How did you know it? How did you know it? How did you know it? ແປວ່າເຈົ້າຮູ້ມັນໄດ້ຈັ່ງໃດ? ກໍລະນີນີ້ອາດຈະຖາມໃນເວລາທີ່ເປັນເລື່ອງການເຊືອກບໍ ເປັນເລື່ອງການທີ່ວ່າແບບເຂົາເຈົ້າມາເລົ່າເລື່ອງໃຫ້ເຮົາຟັງ ແບບໂດຍທີ່ວ່າເຮົາກໍຍັງບໍ່ຮູ້ນີ້ ແລ້ວກໍເລີຍຢາກຖາມເຂົາເຈົ້າວ່າ How did you know it? ຕໍ່ໄປປະໂຫຍກທີສາມ Let me speak. Let me speak. Let me speak. ໃຫ້ຂ້ອຍເວົ້າໄດ້ເຖາະ ໃຫ້ເວລາຂ້ອຍເວົ້າໄດ້ ບໍ່ແມ່ນພວກເຈົ້າຊິເວົ້າເອງນະ ແບບກໍລະນີແບບນີ້ນະ. ຕໍ່ໄປປະໂຫຍກທີສີ່ແມ່ນ Who are you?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  ແປວ່າເຈົ້າແມ່ນຜູ້ໃດ? ອັນນີ້ກໍລະນີແບບເຮົາຢາກຖາມເຂົາເຈົ້າເນາະ. ແລ້ວກໍຕໍ່ໄປ Do you know me? ເນາະ Do you know me? Do you know me? ນະ ແປວ່າເຈົ້າແມ່ນໃຜລະ ເຈົ້າຮູ້ຈັກຂ້ອຍຫວາ? ປະມານນັ້ນຫັ້ນນະ ແບບຖາມສອງຄຳຖາມເລີຍ. ຕໍ່ໄປ ປະໂຫຍກຕໍ່ໄປນະ What next? What next? What next? ແປວ່າແລ້ວຈັ່ງໃດຕໍ່? ໂດຍອາຈານຂໍລົບກວນເວລາໜ້ອຍໜຶ່ງເດີ. ປຶ້ມໂຕນີ້ເນາະ ຈະເປັນປຶ້ມສຳລັບຜູ້ທີ່ວ່າຢາກຝຶກເວົ້າພາສາອັງກິດເນາະ ອາຈານແນະນຳປຶ້ມໂຕນີ້ເລີຍເນາະ. ຜູ້ໃດມີບັນຫາໃນການຝຶກເວົ້າມາແຕ່ດົນ ແຕ່ກໍເວົ້າບໍ່ໄດ້ຈັກເທື່ອ ປຶ້ມໂຕນີ້ຊ່ວຍເຈົ້າໄດ້ເດີ. ແລະ ປຶ້ມໂຕນີ້ຕອນນີ້ມີຈຳນວນຈຳກັດເນາະ. ຖ້າວ່າສັ່ງຊື້ໄວກໍໄດ້ໄວເນາະ ຜູ້ໃດມາກ່ອນກໍໄດ້ກ່ອນ ຜູ້ໃດມາຊ້າຈະຕ້ອງໄດ້ລໍຖ້າຄິວເນາະ. ເພາະວ່າການພິມນີ້ມັນໃຊ້ເວລາຢູ່ປະມານ 2 ເຖິງ 3 ອາທິດຈຶ່ງຄ່ອຍໄດ້ເນາະ ເພາະອາຈານພິມເປັນຈຳນວນຫຼາຍເນາະ. ລາຄາແມ່ນ 199,000 ກີບ. ແລະ ອາຈານຢ້ຳອີກເທື່ອໜຶ່ງເນາະ ລາຄານີ້ແມ່ນຄຸ້ມທີ່ສຸດກັບປຶ້ມໂຕນີ້ ເພາະວ່າອາຈານໃສ່ຫຼາຍຢ່າງຢູ່ໃນນີ້ເລີຍ. ເຈົ້າຈະໄດ້ຮຽນຫຼາຍຢ່າງໃນການຝຶກເວົ້າພາສາອັງກິດເນາະ. ຫຼັງຈາກເຈົ້າຝຶກເວົ້າພາສາອັງກິດ ເຈົ້າສາມາດເຮັດວຽກກັບຄົນຕ່າງປະເທດໄດ້ ເຈົ້າສາມາດຫາຜົວຫາແຟນຕ່າງປະເທດໄດ້ ແລະ ເຈົ້າສາມາດອັບເດດຄວາມຮູ້ຂອງຕົວເອງໄດ້ເພີ່ມເຕີມອີກຫຼາຍຢ່າງ. ໂອເຄ ສືບຕໍ່ເລີຍ. ຄຳຕໍ່ໄປແມ່ນ show me. Show me. Show me ແປວ່າເອົາໃຫ້ຂ້ອຍເບິ່ງແດ່ດູນະ. ປະມານວ່າແບບມີຜູ້ໃດບາງຄົນນະ ແບບວ່າບອກໃຫ້ເຮົາຈັ່ງຊັ້ນຈັ່ງຊີ້ນະ ແບບເຮົາຢາກໃຫ້ລາວໂຊໃຫ້ເຮົາເບິ່ງເບິ່ງນະ ປະມານນັ້ນ. ຕໍ່ໄປ At least you have me. At least you have me. At least you have me. ຢ່າງໜ້ອຍເຈົ້າກໍມີຂ້ອຍ. ປະໂຫຍກນີ້ອາດຈະໃຊ້ໃນເວລາການໃຫ້ກຳລັງໃຈເຂົາເຈົ້າເນາະ. ໂອ້ ເຂົາເຈົ້າຮູ້ສຶກແບບທໍ້ແທ້ເນາະ ເຮົາກໍວ່າ ໂອເຄ at least you have me. ຕໍ່ໄປ For what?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  ເພື່ອຫຍັງລະ? ໂຕນີ້ໃນກໍລະນີທີ່ເຮົາລົມກັນບາງສິ່ງບາງຢ່າງ ແລ້ວແບບມີກໍລະນີແບບນີ້ອອກມາ ແລ້ວກໍເລີຍເຮົາ for what? ຕໍ່ໄປ Exactly the same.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  ໂຕນີ້ແບບຄືກັນເລີຍເຮົານະ exactly the same ນະ. ສຸດທ້າຍ Once more please. Once more please. Once more please. Once more please ແປວ່າຂໍອີກເທື່ອໜຶ່ງແດ່ ເວົ້າອີກເທື່ອໜຶ່ງແດ່ດູ ປະມານນັ້ນນະ. ອັນນີ້ໃນກໍລະນີທີ່ວ່າເຮົາຢາກໃຫ້ຄົນອື່ນເວົ້າອີກ ເອົາໃໝ່ນະ ເວົ້າໃໝ່ ຫຼືຊິເປັນຄຳວ່າເຮັດໃໝ່ ຈັ່ງຊີ້ນະ. ໂອເຄ.